ເອົາ ສະບາຍດີທຸກຄົນ, ມື້ນີ້ເຮົາຊິມາຣີວິວເລື່ອງບ້ານໃໝ່ ເປັນບ້ານຈັດສັນເນາະ ທີ່ຂ້າງບ້ານເຂົາເຈົ້າ ເຂົາເຈົ້າມີຂາຍສີ່ຫ້າຫຼັງເນາະ ຢູ່ທາງຂ້າງບ້ານເຂົາເຈົ້ານີ້ ເຂົາເຈົ້າຈະຂາຍເປັນບ້ານສອງຊັ້ນ ສາມຫ້ອງນອນ ສາມຫ້ອງນອນ ສອງຫ້ອງນ້ຳ ຢູ່ທາງຂ້າງນີ້ເລີຍ. ກະດິນຫັ້ນກວ້າງປະມານ 20 ຄູນ 20 ຫຼັງນີ້ເດີ ນີ້ຫຼັງນີ້ ງາມເປັນຢ່າງໜຶ່ງ ເປັນໂມເດີນຢ່າງໜຶ່ງ ສອງຊັ້ນ ສາມຫ້ອງນອນ ສອງຫ້ອງນ້ຳ. ຫ້ອງນ້ຳຈະຢູ່ຂ້າງເທິງຫັ້ນ ຊັ້ນສອງອັນໜຶ່ງ ແລ້ວກະຢູ່ຕາລ່າງອັນໜຶ່ງ ຫຍ້າສອງເບື້ອງ. ໂອເຄ ຊິພາທຸກຄົນທີ່ວ່າຍ່າງເຂົ້າໄປເບິ່ງບ້ານຈັດສັນ ແຕ່ລະຫຼັງນີ້ ເຂົາເຈົ້າຈະໄປເຮັດບໍ່ຄືກັນ ຈະແຕກຕ່າງກັນ ມີສອງຫ້ອງ ສາມຫ້ອງ ສ່ວນຫຼາຍຈະເປັນສາມຫ້ອງຫຼາຍກ່ອນ. ແຕ່ດິນບ້ານຕອນນີ້ ມັນຈະບໍ່ໄດ້ໄກກັນກັບແຄມທາງທີ່ວ່າຂີ່ເຂົ້າມາໃນປະມານ 100 ແມັດ ບໍ່ໄດ້ຢູ່ແຄມທາງໃຫຍ່ ຂີ່ເຂົ້າມາໃນຮ່ອມ ຢູ່ທາງຫຼັງຕັ້ງຫຼັກ ຫຼືວ່າທາງຫຼັງສັນຕິພາບເນາະ ວັດສະດຸສັນຕິພາບ. ແລະມີສອງຫຼັງທີ່ກຳລັງທີ່ວ່າຫາກວ່າແລ້ວໄດ້ທິດໜຶ່ງສອງອາທິດນີ້ແຫຼະ ງາມພີ່ນ້ອງ. ຖ້າຜູ້ໃດສົນໃຈກະຕິດຕໍ່ໄດ້ ຄົນຕ່າງປະເທດກະຊື້ໄດ້ ແຕ່ວ່າບໍ່ແມ່ນຊື່ຂອງເຮົາເດີ ຕ້ອງໃສ່ຊື່ພີ່ນ້ອງເອງ. ອັນນີ້ກະເປັນຄົນຈີນຢູ່ເນາະ ຈີນເມຍລາວ ສ່ວນຫຼາຍຈະເປັນຈີນເມຍລາວຫັ້ນລະ. ອັນນີ້ກະຈີນ ແລ້ວກະເມຍລາວ. ຢູ່ທາງຊ້າຍມືນີ້ຈະເປັນດິນເປົ່າວ່າງຢູ່ ເພາະວ່າຜູ້ໃດສົນໃຈນີ້ກະເຂົາເຈົ້າປຸກໃຫ້ ເຂົາເຈົ້າຈະໃຫ້ດິນນີ້ 20 ຄູນ 20 ແລ້ວເງິນ 100,000 ແປວ່າແລ້ວກັນເລີຍໂລດ ເຂົາເຈົ້າປຸກໃຫ້ ແຕ່ໃຫ້ເອົາປະຫຼັງມາເອງ. ເຂົາຈະປຸກໃຫ້ໄປປະມານ 4 ເດືອນ ແລ້ວກະຈົບກັນເລີຍ. ອັນນີ້ກະເຮືອນເກົາຫຼີ ເມຍຄົນລາວ ຫຼັງນີ້ໃຫຍ່ ແຕ່ຈະບໍ່ມີທີ່ຫຼາຍ. ແຕ່ຫຼັງນີ້ນີ້ກວ້າງຂວາງດີ ຫຼັງນີ້ນະ ໃຫຍ່ ມີຍາດຢູ່ທາງຂ້າງອີກ ກະຊິປະມານອີກ 20 ຫາ 25 20 ກັບ 25 ໄດ້ ເຮືອນຫຼັງນີ້. ລົງມານີ້ຈະເປັນເຮືອນຄົນລາວເບິດ ແລ້ວກະເຮືອນນາຍບ້ານ. ເຮືອນນາຍບ້ານນີ້ແມ່ນສອງຊັ້ນ ເພິ່ນຫາກໍມາຢູ່ນີ້ ເຮືອນນາຍບ້ານກໍໄດ້ ຫຼັງສູງໆ ນັ້ນແມ່ນເຮືອນນາຍບ້ານເນາະ. ແລ້ວເຮົາຈະພາທຸກຄົນເຂົ້າໄປເຮືອນບ້ານຫຼັງໃໝ່ ຫາກໍສ້າງແລ້ວນີ້. ໃນບ້ານຫຼັງນີ້ຫາກໍສ້າງແລ້ວ ອາທິດສອງອາທິດນີ້ແຫຼະ. ຊິພາທຸກຄົນເຂົ້າໄປໃນເບິ່ງ ເຂົ້າໄປຂ້າງໃນ. ນີ້ແມ່ນໜ້າບ້ານເນາະ ສາມຫ້ອງນອນ ສອງຫ້ອງນ້ຳຄືກັນ. ມີບ່ອນນັ່ງຈິບກາເຟຢູ່ຂ້າງນອກ ປູກຕົ້ນໄມ້ໃຫ້ພ້ອມ ສະຫວັດສະເຫວີຍດີ. ແລ້ວກະເຮືອນຄົວນອກບ້ານກວ້າງຂວາງດີຕົວນີ້ ເຮືອນຄົວກວ້າງຂວາງດີ ເປັນບ້ານຊັ້ນດຽວ ມີເຮືອນຄົວ ແຕ່ງຢູ່ແຕ່ງກິນຢູ່ນີ້. ອັນນີ້ລານດຣີ ບ່ອນຊັກເຄື່ອງຊັກຂອງ ແລ້ວເຕົານ້ຳ ແທັງນ້ຳນີ້ກໍຈະປະມານ 200 ລິດ ຢູ່ຫຼັງບ້ານ ຕິດຢູ່ຫຼັງບ້ານເລີຍ. ກໍມີບ່ອນນັ່ງຫຼິ້ນນັ່ງຫົວຢູ່ນີ້ໄດ້ ເພິ່ນກໍມຸງໃຫ້ພ້ອມ ເປັນອາລູຊິງທີ່ວ່າກັນຮ້ອນໄດ້ອີກ ຢູ່ທາງເທິງນີ້ ຫຼັງຄານີ້. ນີ້ດິນນີ້ຈະກວ້າງຂວາງເທົ່າກັນ 20 ຄູນ 20 ໝົດ ມີແຕ່ວ່າເພິ່ນປູກໃຫ້ ວາງເງິນ 100,000 ແລ້ວກໍຈົບກັນ ເອົາປະຫຼັງມາແລ້ວກໍຈະປູກໃຫ້ປະມານ 4 ເດືອນ ແລ້ວກໍແລ້ວກັນເລີຍ ເສັດພາຍໃນ 4 ເດືອນ. ແຕ່ຊ່າງຜູ້ນີ້ນີ້ຈົບຫຼາຍ ມາດຕະຖານ ເປັນຄົນຫວຽດ ລາວກໍຢູ່ໃນນີ້ລະ ຄົນຫວຽດກໍໄດ້. ຫຼັງນີ້ກໍຄືກັນ ແລ້ວພ້ອມກັນເລີຍ ຫຼັງນີ້ນະ. ນີ້ ຫຼັງນີ້ເຂົາອອກມາສະໄຕລ໌ດຽວກັນເລີຍ ແບບດຽວກັນເລີຍ ເປະ 20 ຄູນ 20 ສາມຫ້ອງນອນ ສອງຫ້ອງນ້ຳ ກະຊິປະມານນີ້ແຫຼະ. ນີ້ກໍປູດ້ວຍຊີເມັນ ເປັນລຽງລາຍຈົບເຈືອ ງາມ. ໄປສຸດຫັ້ນຈະເປັນດິນເປົ່າວ່າງ ແລ້ວກໍບ້ານຄົນລາວສອງຫຼັງ. ນີ້ບ້ານຄົນລາວ ອັນນີ້ກໍບ້ານຄົນລາວ ສູງໆ ນີ້ບ້ານນາຍບ້ານເນາະ. ບໍ່ກ້າຍ່າງໄປພຸ້ນ ເພາະວ່າເຈົ້າຖິ່ນເພິ່ນນັ່ງຢູ່ຫັ້ນ ດຳຄືລືຢູ່ຫັ້ນ. ນີ້ເພິ່ນກໍຍ່າງຫຼິ້ນແຖວເນເບີ. ສະບາຍດີ. ຢູ່ໃນນີ້ກໍ ອັນນີ້ກໍຫ້ອງແຖວຄືກັນຫວາ? ແມ່ນ. ມີວ່າງຢູ່ຫວາ ຢູ່ຫ້ອງແຖວນີ້? ມີວ່າງຢູ່ບໍ່? ບໍ່. ເຕັມໝົດ. ໂອ້ ເຕັມໝົດຫວາ? ຢາກຕິດຕໍ່ໃຫ້ໝູ່ເຂົ້າມາຢູ່ໃນນີ້ ສຳລັບເພິ່ນອັນນ່າ ເອີ້ນຫ້ອງໜຶ່ງເທົ່າໃດ? ພວກແພດ ໂຮງໝໍ ກະເສມລາດ ເຂົາເໝົາໝົດແລ້ວ. ໂອ້ ເຂົາເຈົ້າເໝົາຢູ່ໝົດເລີຍແລ້ວແມ່ນບໍ່? ແມ່ນ. ໂອ້ ໂອ້ ເຂົາເຈົ້າເຊັນສັນຍາກັນແດ່ເນາະ ອາດຈະເຊັນສັນຍາ. ຂອງໃຜມັນດອກ ຂອງແຕ່ລະຫ້ອງ. ໂອ້ ແຕ່ລະຫ້ອງເນາະ ຄິດວ່າເໝົາເບິດ. ເຂົາຊວນກັນມາເອງ. ຖ້າເຮົາສົນໃຈນີ້ ເຮົາຕິດຕໍ່ທາງໃດ ອັນອາພາດເມັນນີ້ ຫ້ອງແຖວ? ມີແຕ່ເບີເມຍຫັ້ນແຫຼະ 2270 281. 2270 227 0 ສອງສາມໂຕ 2227 ແລ້ວກະ 0 0 281 ປີໜ້າພຸ້ນ ຈົນໝົດສັນຍາ. ແມ່ນຫວາ? ບໍ່ເປັນຫຍັງ ມັນມີຫຼາຍຄົນທີ່ວ່າຕິດຕໍ່ມາແຕ່ທາງນັ້ນນະ ຫັ້ນນະ ຢາກມາຢູ່ໃກ້ກັນ. ຢາກມາຢູ່ໃກ້ກັນ. ຢູ່ໃກ້ເພິ່ນນີ້ຫວາ? ບໍ່ ເຮືອນເພິ່ນຢູ່ນີ້. ເຮົາກໍຢູ່ຫັ້ນ ຢູ່ທາງໜ້າໝູ່ຫັ້ນ. ໂຕຫຼັງທຳອິດເຂົາ ຫຼັງທຳອິດຫັ້ນລະ. ໂອ້ຍ ມາແຕ່ອາເມລິກາ ຢາກມາຢູ່ໃກ້ ມັນຈະງຽບດີເດ້ ຊັ້ນດອກ ມາຢູ່ນຳກັນນະ ຢູ່ແຖວໆນີ້ນະ. ມັນກໍບໍ່ໄດ້ຢູ່ແຄມທາງເນາະ ແຄມທາງໃຫຍ່ເນາະ ເປັນຊອຍເຂົ້າມາແລ້ວກໍແມ່ນໂລດ. ມັນງຽບ ມັນ ສະອາດສະອ້າງດີຊັ້ນລະ ຢູ່ໃນນະ. ເຈົ້າ ຂອບໃຈເດີ. ແຕ່ດິນບ້ານຕອນນີ້ອາດຈະເປັນ ເຂົາເຈົ້າຈະເອົາສອງຕອນເປັນຕອນດຽວນີ້ນະ ກວ້າງ ຄວາມຍາວຫັ້ນກໍອາດຈະເປັນ 40 ຫຼືວ່າ 45 ແມັດໄດ້ ຄວາມຍາວນະ. ດວງກວ້າງກໍ 20 ທໍ່ກັນ. ແລະດິນນີ້ຍັງເປົ່າວ່າງເດີ ຖ້າຜູ້ໃດສົນໃຈກະມາເບິ່ງ ເພິ່ນຂາຍດິນ ແລ້ວກະ ຫຼືວ່າປຸກເຮືອນໃຫ້ ປຸກເຮືອນໃຫ້ແລ້ວ ແລ້ວເປັນຫຼັງ ແລ້ວກະຈ່າຍເຂົາເຈົ້າ 100,000 ໂດລາ ແລ້ວກະຈົບກັນເທົ່ານັ້ນ. ມີແຕ່ວ່າປັດກົ້ນ ລ້າງຕີນລ້າງມືຂຶ້ນລົດ ວ່າຊັ້ນນະ. ນີ້ບັນຍາກາດຍາມແລງ ແຕ່ວ່າມັນກໍເປັນເດີ່ນ ປິ່ນໜ້າໃສ່ເດີ່ນ ມີງົວມີຄວາຍທີ່ວ່າກິນຢູ່ແຖວນີ້ກໍມີ. ຕົງໄປຫັ້ນແລ້ວກໍແມ່ນຫຼັງໃຫຍ່ໆ ແລ້ວແມ່ນເປັນວັດສະດຸຂາຍເຄື່ອງກໍ່ສ້າງສັນຕິພາບເນາະ. ແຖວນີ້ຈະສະອາດງາມຫູງາມຕາ. ທາງໃຫຍ່ມາຫັ້ນກໍຊິເປັນປະມານບໍ່ເຖິງ ອາດຈະບໍ່ເຖິງ 100 ແມັດດອກ ບໍ່ເຖິງ 100 ແມັດ ລົງມາກໍລ້ຽວຂວາແມ່ນໂລດ. ແຕ່ລະຫຼັງນີ້ອາດຈະບໍ່ຄືກັນ ເຂົາເຈົ້າຈະເຮັດສະໄຕຕ່າງປະເທດໝົດທຸກຫຼັງເລີຍ. ອີກຢ່າງໜຶ່ງ ຖ້າຜູ້ໃດສົນໃຈທີ່ວ່າວີຊາ 2 ປີຫັ້ນ ຕ້ອງມີອາຍຸ ເອີ້ນວ່າຣີທາຍແລ້ວ 60 ປີຂຶ້ນໄປ ຕິດຕໍ່ຂ້າພະເຈົ້າກໍໄດ້ ທີ່ວ່າຈະແນະນຳເຂົ້າໄປເຮັດກໍໄດ້. ເຂົາເຈົ້າມີອົງການທີ່ວ່າກົມຄຸ້ມຄອງຄົນຕ່າງປະເທດ ອອກມາມິຕິໃໝ່ ເຂົາເຈົ້າໃຫ້ 2 ປີ ສະເພາະຄົນລາວຕ່າງປະເທດເນາະ. ໂອ້ ມີແຕ່ໂຕພີໆເວີຍ. ຫຼັງນີ້ກໍແມ່ນເດີ ເຂົາເຈົ້າຢູ່ແລ້ວ ແລ້ວບັດນີ້ໄດ້ຜົວຕ່າງປະເທດ ແລ້ວລາວກໍໄປຢູ່ນຳຜົວລາວ ຫາກໍຍ້າຍອອກ ຕິດປະກາດຂາຍແລ້ວ ແຕ່ວ່າລາຄາສູງຈັກໜ້ອຍ. ໄດ້ຍິນວ່າເພິ່ນຊິຂາຍ 1,700,000 ໂດລາ ວ່າຊັ້ນ. ຕົວນີ້ສາມສີ່ຫ້ອງນອນພຸ້ນແຫຼະ ຕົວນີ້ນະ ເຄີຍເຂົ້າໄປຢູ່ ບ້ານຫຼັງນີ້ນະ ໃຫຍ່ດີ ສອງຊັ້ນ. ສະບາຍດີ ສະບາຍດີ ນັ້ນເປັນໃນບ້ານເພິ່ນ. ຕົວນີ້ກະຊິຄວາມຍາວນີ້ກະຊິໄດ້ຢູ່ປະມານ 40-50 ແມັດ ລວງກວ້າງກະ 25 ກວ້າງຂວາງດີ. ບ້ານຫຼັງນີ້ກະຊິສົມລາຄາກໍບໍ່ຈັກ ແຕ່ວ່າ 1,700,000 ກະລາຄາສູງສົມຄວນຢູ່. ນີ້ແມ່ນບ້ານຂ້າພະເຈົ້າເອງ ຢູ່ທາງຂ້າງ ຢູ່ຕົ້ນໝູ່ ຢູ່ຫົວໝູ່. ອັນນີ້ກະເຈົ້າຂອງບ້ານມັກຄອດດິນ ອັນນີ້ນະ ຜົນງານ ຜົນງານໃນຄອດຕະດິນຄອດຕະຫຍ້າ. ເອົາ ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ຂອບໃຈ.